ໂຄງການ Samsung Innovation Campus ນະ ກໍຖືວ່າເປັນໂຄງການໜຶ່ງທີ່ສຳຄັນ ຖືວ່າເປັນໂຄງການທີ່ໃຫ້ຄວາມຊ່ວຍເຫຼືອໃຫ້ແກ່ຜູ້ທີ່ມາຮຽນເພີ່ມທັກສະຕົວເອງທາງດ້ານ STEM Education ນີ້. STEM ກໍແມ່ນ Science ນະ Technology Engineering Mathematics ນີ້ ເຊິ່ງວ່າທັກສະຕົວນີ້ມັນຈະຊ່ວຍໃຫ້ທຸກຄົນທີ່ຈະໄປປະກອບອາຊີບ ອັນນີ້ເປັນສິ່ງສຳຄັນ. ປີນີ້ເນາະ ມັນຈະມີເທຣນທາງດ້ານ AI ເທັກໂນໂລຊີນີ້ເຂົ້າມາ, ຊັ້ນກໍເລີຍວ່າເຮົາກໍມີຫຼັກສູດໜຶ່ງທີ່ເພີ່ມຂຶ້ນມາເປັນ AI Developer ນີ້ ທຽບໃສ່ປີຜ່ານມາ ປີນີ້ຂຶ້ນຫຼາຍ, ຖືວ່າເຮົາເພີ່ມຂຶ້ນມາຫຼາຍເປັນ 222 ຄົນທີ່ມາສະໝັກໄດ້ປີນີ້ ແລ້ວກໍມີຄວາມຄຶກຄື້ນນະ ປີນີ້ກຳທຽບໃສ່ປີຜ່ານມາ. ຮູ້ສຶກຕົກໃຈຫຼາຍເນາະ ເພາະວ່າເຫັນຍອດຜູ້ສະໝັກ ເຮົາຮູ້ສຶກວ່າ ໂອ້ ມີຄົນສະໝັກຫຼາຍຂຶ້ນຫຼາຍ ສ່ວນຈາກປີກ່ອນ ເຮັດໃຫ້ນ້ອງຮູ້ສຶກວ່າມີຄົນທີ່ວ່າສົນໃຈໃນເລື່ອງເຕັກໂນໂລຊີຫຼາຍຂຶ້ນ. ປັດຈຸບັນເນາະ ມີການນຳໃຊ້ AI ເຂົ້າມາໃນຊີວິດປະຈຳວັນຫຼາຍຂຶ້ນ ອາດຈະເຮັດໃຫ້ທຸກຄົນແນມເຫັນເຖິງຄວາມສຳຄັນດ້ານນີ້. ຕາມລະບຽບ ກ່ອນຈະເຂົ້າຮຽນ ມື້ທຳອິດເຮົາກໍຈະມີການເສັງ Pre-test ກ່ອນເນາະ ໝາຍຄວາມວ່າຈະເປັນການທົດສອບຄວາມຮູ້ຂອງນັກສຶກສາກ່ອນຮຽນຄອສເຮົາ. ສຳລັບນ້ອງແລ້ວ ນ້ອງມັກທາງດ້ານສາຍນີ້ ເພາະວ່າປັດຈຸບັນນ້ອງກະໄດ້ສຶກສາທາງດ້ານສາຍສາຂານີ້ມາ ແລະ ນ້ອງກະມັກໃນການແກ້ໄຂບັນຫາກ່ຽວກັບໂຄດດິ້ງ. ໃນຄອສນີ້ເນາະ ກໍຄືເປັນຄອສ AI Developer ກະຈະເປັນຄອສທີ່ວ່າສຳຄັນ. AI ມີບົດບາດໃນການໃຊ້ຊີວິດໃນວຽກເນາະ ໃນການພັດທະນາທຸລະກິດ ຫຼືວ່າເປັນພື້ນຖານໃນການພັດທະນາປະເທດເນາະ. ຖ້າຜູ້ໃດສົນໃຈເລື່ອງຄອສ AI ນີ້ແມ່ນແນະນຳວ່າມາຮຽນບ່ອນນີ້ເນາະ ໄລຍະເວລາ 9 ເດືອນນີ້ກໍຖືວ່າພໍດີເນາະ ແລະ ສາມາດໄປເຮັດໂປຣເຈັກຕໍ່ທີ່ຕົວເອງສົນໃຈໄດ້ເລີຍ. ໃນຄອສຕົວນີ້ເນາະ ຈະເປັນຄອສພື້ນຖານຂອງພາສາ Python ເນາະ. ໂດຍພື້ນຖານແລ້ວເຮົາຕ້ອງຮູ້ເລື່ອງນີ້ຫຼັກໆກ່ອນເນາະ ຈຶ່ງໄປຕໍ່ຍອດເລື່ອງ AI ເພາະວ່າການນຳໃຊ້ຂໍ້ມູນແຕ່ລະຢ່າງເນາະ ຂຶ້ນກັບເລືອກຈັດລຽງລຳດັບຂໍ້ມູນໃຫ້ມັນຖືກເນາະ. ໂປຣເຈັກທີ່ເຮົາເຮັດກັບໝູ່ກໍຊິແມ່ນແບບການຈັດສັດສິນຄ້າໃນລົດບັນທຸກແບບເໝາະສົມ ຄືປົກກະຕິເຂົາເຈົ້າມີແຕ່ໂຍນເຂົ້າ ໂຍນເຂົ້າ ແຕ່ເຮົາສາມາດແບບວາງໄວ້ເປັນບລັອກໆໆ ວ່າບ່ອນນີ້ວາງຫຍັງ ວາງຫຍັງ ວາງຫຍັງ ໂດຍໃຫ້ AI ເປັນຄົນຄຳນວນ ໂດຍການສ້າງຂໍ້ມູນຈຳລອງຂຶ້ນມາ ເພື່ອໃຫ້ AI ໄດ້ຮຽນຮູ້ວ່າກ່ອງແບບໃດຕ້ອງວາງໄວ້ລຸ່ມ ກ່ອງແບບໃດຕ້ອງວາງໄວ້ເທິງ ວາງຕົວໃດກ່ອນ ວາງຕົວໃດຫຼັງ ຫຍັງປະມານນີ້. ມັນຕອບໂຈດກັບສາຂາທີ່ນ້ອງຮຽນ ກໍຄືສາຂາຟີຊິກນິວເຄລຍເນາະ ຈະໄດ້ໄປເກັບຂໍ້ມູນຄ່າລັງສີນະ ຫຼາຍໆຄ່າ ມັນຈະເປັນຮ້ອຍຄ່າ ເປັນພັນຄ່າພຸ້ນນະ ສາມາດຊ່ວຍໃຫ້ເຮົາປະມວນຜົນຂໍ້ມູນ ແລ້ວກະວິເຄາະຜົນຂໍ້ມູນໄດ້ວ່ອງໄວຂຶ້ນ. ວິຊາທີ່ຮຽນມານີ້ກໍໄດ້ເອົາໄປນຳໃຊ້ໃນຫຼາຍທາງ ແຕ່ວ່ານ້ອງເຄີຍເຮັດໂປຣເຈັກໜຶ່ງທີ່ເອົາ Machine Learning ມາຊ່ວຍໃນການຕັດສິນໃຈ ຕົວຢ່າງເຊັ່ນວ່າ ລູກຄ້າຄົນນີ້ມີໂອກາດທີ່ຈະໃຊ້ບໍລິການຂອງເຮົາຕໍ່ຫຼືບໍ່. ຢູ່ໃນຫັ້ນຈະໄດ້ນຳໃຊ້ຄວາມຮູ້ໄປໝູນໃຊ້ໃນອົງກອນຕ່າງໆ ບໍ່ວ່າຈະເປັນການວິເຄາະຂໍ້ມູນ ຍົກຕົວຢ່າງເຊັ່ນວ່າຢູ່ໃນອົງກອນບໍລິສັດ ຕົວຢ່າງຊີ້ ເຮົາກໍສາມາດໄປວິເຄາະຄວາມຕ້ອງການຂອງລູກຄ້າ ຈັດກຸ່ມຂອງລູກຄ້າເນາະ. ຖ້າເປັນກ່ຽວກັບເສດຖະກິດ ເຮົາກໍສາມາດທີ່ຈະນຳໃຊ້ AI ນີ້ໄປວິເຄາະກ່ຽວກັບແນວໂນ້ມທີ່ເປັນໄປໄດ້ຂອງເສດຖະກິດ. ນອກຈາກນັ້ນກໍເຮົາຍັງໄດ້ສຶກສາເລື່ອງອັລໂກຣິທຶມ ຕົວຈິງຂອງມັນ ຕົວທີ່ສຳຄັນທີ່ສຸດໃຫ້ແກ່ການຂຽນໂປຣແກຣມ. ເຮົາຊິຂຽນໂປຣແກຣມເກັ່ງ ຫຼື ຊິແກ້ໄຂບັນຫາຕ່າງໆໄດ້ ແນ່ນອນເຮົາຕ້ອງຮູ້ສ້າງອັລໂກຣິທຶມ ເພື່ອໃຫ້ຄອມພິວເຕີເຮັດວຽກຕາມອັລໂກຣິທຶມຕົວນັ້ນ. ສະນັ້ນ ໂຕນີ້ຖືວ່າເປັນຄວາມຮູ້ພື້ນຖານສຳຄັນທີ່ສຸດໃນການແກ້ໄຂບັນຫາຕ່າງໆໃນສັງຄົມ. ທຸກບັນຫາໃນຊີວິດປະຈຳວັນຂອງເຮົານະ ລ້ວນແຕ່ຕ້ອງອາໄສອັລໂກຣິທຶມເບິດ ເຮັດໃຫ້ອັລໂກຣິທຶມໂຕນີ້ສາມາດແກ້ໄຂບັນຫາຊ່ວຍເຮົາໄດ້ນະ. ພວກຂ້າພະເຈົ້າຂໍອະນຸຍາດນຳວ່າບັນດາທ່ານເຂົ້າສູ່ພິທີມອບຮັບໃບຢັ້ງຢືນໃຫ້ແກ່ນັກສຳມະນາກອນຝຶກອົບຮົມໄລຍະສັ້ນເນາະ ສູນ Samsung Innovation Campus ຫຼືວ່າເອີ້ນສູນຊິກຢ່າງເປັນທາງການ. Samsung Innovation Campus ແລະ Samsung Laos ມຸ່ງໝັ້ນທີ່ຈະສະໜັບສະໜູນການສຶກສາ ຊຶ່ງເປັນສ່ວນໜຶ່ງໃນການເປີດປະຕູ, ເປີດຂອບເຂດ ແລະ ສ້າງຄວາມເຂັ້ມແຂງໃຫ້ກັບບຸກຄະລາກອນ ຄືການມີສ່ວນຮ່ວມໃນການພັດທະນາທາງດ້ານການສຶກສາຂອງປະເທດລາວ. ພິທີມອບຮັບການຝຶກອົບຮົມໃນຄັ້ງນີ້ນີ້ ເປັນການຢັ້ງຢືນເຖິງໝາກຜົນຂອງການຮ່ວມມືກັນຂອງສອງພາກສ່ວນ ກໍຄືຄະນະວິຊາທຳມະຊາດ ແລະ ບໍລິສັດ Samsung Electronics ປະຈຳ ສປປ ລາວ. Samsung